ໂອເຄ ມື້ນີ້ຈະມາສອນກ່ຽວກັບການເຮັດ ຫຼືວ່າການສ້າງຕົວໜັງສືໂຄ້ງເນາະ ໃນ Microsoft Word ນະ. ກ່ອນອື່ນເຮົາເຂົ້າມາບ່ອນ Insert ເນາະ ແລ້ວມາຫາຕົວ A ທີ່ມັນງຽງໆນີ້ນະ ແລ້ວກໍຄລິກເຂົ້າ ມາເລືອກເອົາປະເພດຂອງຕົວໜັງສື ແລ້ວເຮົາພິມຕົວໜັງສືຂອງເຮົາເຂົ້າ ທີ່ເຮົາຕ້ອງການເຮັດຕົວໂຄ້ງຢູ່ໃນອັນ Your Text Here ຕົວນີ້ ເຮົາລົບຕົວນີ້ອອກເນາະ ຂຽນຕົວມືເຂົ້າໄປ. ສົມມຸດເຮົາຢາກພິມ SOS ຄືຜິດເນາະ ຄືຊຳເໜືອເນາະ ນີ້ ໂອເຄ. ແລ້ວຖ້າເຮົາມາຄລິກລົງ ຄລິກອອກໃນນີ້ແລ້ວນະ ເຮົາຈະເຮັດບໍ່ໄດ້ເນາະ ເຮົາຕ້ອງໄປຄລິກໃສ່ໃນນີ້ ແລ້ວໄປຄລິກບ່ອນນັ້ນນີ້ ບ່ອນ Shape Format ຕົວນີ້ ແລ້ວມາບ່ອນນີ້ ບ່ອນຕົວ A ນີ້ ນີ້ນະ ຕິກໃສ່ ມັນຈະຂຽນວ່າ Text Effect ຕົວນີ້ ຕິກໃສ່ໄອ້ສາມຫຼ່ຽມຕົວນີ້ ໄອ້ຮູບສາມແຈດຳໆໜ້ອຍໆ ອອກຕົວນີ້ ແລ້ວມາເລືອກຕົວເຕີສຸດນີ້ເດີ ໄອ້ທາງໜ້າມັນຂຽນວ່າ ABC Transform ນະ ແລ້ວກໍເລືອກຮູບແບບຂອງມັນຊະ ນີ້ຮູບແບບຂອງມັນ ມັນບັກຫຼາຍໆເນາະ. ສົມມຸດເຮົາຕ້ອງການຮູບແບບນີ້ ເຮົາກໍເລືອກ ສົມມຸດເຮົາຕ້ອງການຮູບແບບນີ້ ເຮົາກໍເລືອກໄປເນາະ. ສົມມຸດເຮົາຕ້ອງການອັນນີ້ ເລືອກ ເອົາ ປ່ຽນຟອນຕົວນີ້ໃຫ້ມັນງາມກ່ອນເນາະ ປ່ຽນ ຖ້າພາສາອັງກິດ ໃຫ້ປ່ຽນເປັນຟອນ Times New Roman ເນາະ ໃຫ້ມັນງາມກ່ອນ. ໂອເຄ ນີ້ ມັນຈະໂຄ້ງເນາະ. ຈາກນັ້ນຖ້າມັນບໍ່ຢູ່ເຄິ່ງກາງ ເຮົາກໍລາກມາເນາະ ລາກນີ້ມາ ຢາກໃຫ້ມັນຢູ່ຈຸດໃດກໍລາກໄປເນາະ. ນີ້ ຖ້າເຮົາຢາກໃຫ້ມັນໂຄ້ງ ເຮັດແນວນີ້ ໂຄ້ງຫຼາຍນະ. ຖ້າຢາກໃຫ້ນີ້ແຄບລົງເນາະ ເຮັດແນວນີ້ ໂອເຄ ເຮັດແນວນີ້ໄດ້ສະບາຍເນາະ ເຮັດແນວໃດກໍໄດ້ ປັບຕາມຄວາມເໝາະສົມເດີ. ໂອເຄ ການສ້າງຕົວໜັງສືໂຄ້ງຈົບ.